ຶດອຸກຄຶດອັ່ງຢູ່ບໍ່ເອື້ອຍ ອຸກລູກອຸກເຕົ້າ? ແນວນີ້ແຫຼະພີ່ນ້ອງ ບ່າວຕ້າກໍມີລູກນ້ອຍກັນພີ່ນ້ອງເນາະ ກໍເລີຍເຂົ້າໃຈຢູ່. ນີ້ນະ ໄປໃສກໍອຸ້ມໄປນຳ ເຮົາບໍ່ມີຜູ້ເບິ່ງໃຫ້ເນາະ. ເຮົາບໍ່ມີຜູ້ເບິ່ງໃຫ້ ຖ້າວ່າມີພໍ່ມີແມ່ ວ່າເຮົາຝາກໄວ້ຊີ້ນະ ຂີ່ລົດຕາກແດດກໍອຸ້ມໄປພີ່ນ້ອງເອີຍ. ບໍ່ໄດ້ແຫຼະ ເພິ່ນຖືກໃຈເອື້ອຍນ້ອງ ບໍ່ຖືກໃຈລູກຜົວໃຜ. ແມ່ນຄວາມເຈົ້າ ແມ່ນຄວາມເຈົ້າ. ໂດຍ ປາດໂທ້ເນາະ ກຳລັງວ່າຊິໄປຫາເຈົ້າ. ເປັນໃດຄືຍ່າງຊົງພ້າວແທ້ ໄປທາງໃດ? ລາວວ່າຊິໄປຫາຄວາຍບ່າວເອີຍ. ໂອ້ໂທ້ ບໍ່ເຫັນແຫຼະ. ໂດຍ. ຄວາຍໂຕດຽວກໍເຫ່ຍຊ້ຳບາດນີ້ ພີ່ນ້ອງເນາະ. ພ້າວບໍ່ ພ້າວບໍ່ ນັ່ງກ່ອນໄດ້ຢູ່ບໍ່ນີ້? ນັ່ງໄດ້ຢູ່ບ່າວ. ໂອ້ ນັ່ງໄດ້. ເອົາ ເອົາ ໂອ້ ເປັນຈັ່ງໃດ ອ້າຍລີເຂົ້າມາຫາຢູ່ບໍ່? ມາຢູ່ບ່າວ. ເຫັນເຈົ້າຢູ່ບໍ່? ບໍ່ແລະ ໄປຫາຄວາຍວານນີ້. ວານນີ້ກໍໄປຫາ ມື້ນີ້ຍັງບໍ່ເຫັນຢູ່. ມື້ນີ້ກໍໄປຫາຄວາຍ. ໂອ້ ອ່ະ ເຮົາຂໍອະນຸຍາດນີ້ກ່ອນ. ໂດຍ. ເອົາລົງກ່ອນກໍໄດ້ ຄັນຈອກ ຢ້ານວ່າມັນຮ້ອນເຈົ້າ ມັນຮົ່ມແຫຼະ. ວານນີ້ກໍໄປຫາເບິດມື້ ວານນີ້ກໍ ຫາຄວາຍ ຕອນແລງກໍໄປຫາຄວາຍ. ມັນຕ້ອງໄປຕາມສາຍນ້ຳເດ້ເນາະ. ໂດຍ. ໂອ້ຍ ຊ່ວງນີ້ນ້ຳມັນຍັງແພງ ຄວາຍລາວບັດເຫ່ຍ ພີ່ນ້ອງເອີຍ. ບໍ່ເຫັນໄດ້ຈັກມື້ແຫຼະ? ຄວາຍຫາເຫັນຢູ່ ແຕ່ຂ້ອຍໄລ່ມາຕອນແລງວານນີ້. ແຕ່ບັດນີ້ໄປອີກ? ໄປອີກຕອນເຊົ້າ. ບໍ່ໄດ້ຜູກເຮີ້ຍ? ບໍ່ແລະ ຜູກກໍມັນຍາກນຳນ້ຳນຳໃນ. ມັນຍາກນຳນ້ຳນຳໃນ. ເພາະວ່າມື້ກ່ອນນັ້ນ ນ້ອງ ຫຼືວ່າບ່າວຕ້າແຫຼະພີ່ນ້ອງເນາະ ແນະນຳທາງອ້າຍລີລາວເພີ່ມເຕີມຢູ່ພີ່ນ້ອງເນາະ. ອ້າຍລາວວ່າ ອ້າຍເຂົ້າໄປແລ້ວ ແຕ່ວ່າເຫັນແຕ່ລູກລາວວ່າຊັ້ນ ບໍ່ພໍ້ອັນເອື້ອຍເພິ່ນ. ໂດຍ. ເອົາ ພີ່ນ້ອງເອີຍເນາະ ຈັ່ງໃດກໍຂໍກາບທັກທາຍສະບາຍດີເດີພີ່ນ້ອງເດີເນາະ FC ກັນເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງ. ພໍດີວ່າທາງເອື້ອຍເທືອເດ້ເນາະເຈົ້າເນາະ ແມ່ນບໍ່? ເອື້ອຍເນື້ອ. ໂດຍ. ເອື້ອຍເນື້ອເພິ່ນ ເອື້ອຍເນື້ອແມ່ຮ້າງລູກສີ່ຫັ້ນແຫຼະພີ່ນ້ອງເນາະ. ເພິ່ນກໍພໍ່ແມ່ກໍເສຍເບິດແລ້ວເພິ່ນວ່າ ຄວາຍມູນໂຕດຽວກໍບໍ່ເຫັນຈ້ອຍມື້ນີ້ກໍໄດ້. ໂທ້ ກໍແຕ່ເກົ່ານັ້ນມັກໄປທາງໃດຊະເອື້ອຍ? ແຖວທົ່ງແຫຼະບ່າວ. ແຖວທົ່ງ ເພາະວ່າມັນໄປຕາມພອດ. ໂດຍ. ມີນ້ຳເນາະ. ໂດຍ. ແບບມັນນຳນ້ຳ. ນ້ຳມັນກໍບົກແຖວນັ້ນມານີ້ນະ ມັນບໍ່ຄ່ອຍ ຍາກພີ່ນ້ອງເອີຍ ຜູກໄວ້ເດີ ເຮັດບາດນີ້ເດີ. ໂດຍ. ໂຕໃຫຍ່ເຕີບຢູ່ບໍ່? ໃຫຍ່ໝົດແມ່ແລ້ວບາດ. ເບິດແມ່ ໂຕແມ່ບໍ່? ໂດຍ. ພໍຊິໄດ້ໜໍ່ໄດ້ແນວແດ່ຊັ້ນ. ໂດຍ. ຂາຍໂຕດຽວໄວ້ໃຫ້ລູກໃຫ້ເຕົ້າ. ໂອ້ຍເນາະ ຮັກສາດີໆເດີ ງົວເງຍນີ້ບໍ່ມີເນາະ ງົວເນາະ. ບໍ່ແລ້ວ. ງົວແລ້ວ ຄວາຍໂຕດຽວ. ເນາະ ໄປກໍໄປຊ່ວງແດດຊະ. ໂດຍ. ຈະບໍ່ໄປວ່າຢ້ານເພິ່ນບໍ່ເຫັນ. ໂດຍ. ເອື້ອຍລາວກະຄືເວົ້າແຫຼະພີ່ນ້ອງເນາະ ແນວນີ້ລະໄປໃສກະອຸ້ມລູກໄປນຳ ຕາກແດດມຽງໆ. ນ້ຳຕາກໃນກະອຸ້ມລູກອຸ້ມເຕົ້າ. FC ເພິ່ນວ່ານ້ອງເພິ່ນບໍ່ສະບາຍບໍ່ຈັກ ບ່າວຕ້າວ່າຊັ້ນ ຄືເຫງົາໆ ບໍ່ສະບາຍບໍ່ເອື້ອຍ? ບໍ່ສະບາຍ. ຢ້ານວ່າແບບບຸກຄະລິກ ບໍ່ສະບາຍແຕ່ມື້ບ່າວມາ. ຢ້ານວ່າບຸກຄະລິກສະໄຕລ໌ເພິ່ນເປັນຄົນແບບງຽບໆໄປຊີ້ນະ. ເຂົາບໍ່ສະບາຍ. ຕອນນີ້ໄດ້ໄຂ້ບໍ່ໄດ້ຂຶ້ນບໍ່? ບໍ່. ອໍ ເປັນແຕ່ຫວັດຊື່ໆ. ວ່າແຕ່ບໍ່ໄດ້ສັ່ງຊື້ຢາມາພີ່ນ້ອງເນາະ. ໂດຍ. ຄືມື້ນີ້ກໍພານ້ອງບີ້ເພິ່ນມາຫາທາງສາວແນັດພີ່ນ້ອງເນາະ. ໂດຍ. ມາຫາທາງສາວແນັດ ແລ້ວກໍເລີຍເຫັນເຈົ້າຍ່າງພະເວີບພະເວີບມານີ້ແຫຼະເນາະ. ໂດຍ. ເອົ້າ ວ່າເອື້ອຍເນື້ອລາວລະວ່ານະວ່າ ບັດອັນຜູ້ໃຫຍ່ເດ້ ໄປທາງໃດເບິດລະ? ຜູ້ໃຫຍ່ຄືເຂົາຢູ່. ຢູ່ພຸ້ນ. ໂດຍ. ນັ້ນແຫຼະ ມື້ໜ້າມື້ໃນດຽວຊິລ່ວງເຂົ້າໄປເຮືອນ. ໂດຍ. ມື້ນີ້ພໍ່ຢູ່ນີ້ກໍຖ່າຍຢູ່ນີ້ແຫຼະຊັ້ນ. ໂດຍ. ເສຍດາຍແຕ່ເຈົ້າບໍ່ພໍ້ກັບອ້າຍລີລາວເນາະ. ໂດຍ. ໂອ້ຍ ຖ້າພໍ້ກັບອ້າຍລີລາວໂລດ. ໂອ້ຍ ເພິ່ນກໍເວົ້າວ່າຊິມາ ມັນເຫັນເອື້ອຍແນັດເວົ້າ. ມື້ນີ້ ໂອ້ຍ ຢ້ານລາງເທື່ອຈັກແລ້ວ ຊ່ວງແລງໆ ລາວຍັງຢູ່ພຸ້ນເດີ ມາ ເພິ່ນມາ ແມ່ນມາເວັນບໍ່ ຢ້ານແວ່ເຮືອນນ້ອງກົມ. ເພິ່ນວ່າແວ່ເຮືອນນ້ອງກົມ. ວ່າແຫຼະ ມັນມີວຽກໄປຫຼາຍທາງພີ່ນ້ອງເອີຍເນາະ ມີວຽກໄປຫຼາຍທາງ ລົດ ໂອ້ ຈັກທາງໃດທາງຈາ ເບິ່ງເນາະ ສົ່ງບອກອ້າຍລາວກ່ອນ ຢ້ານວ່າລາວເຂົ້າມາ ເຮືອນລາວກະແຜ່ນຝາກະມ້າງ ຮ້າງເພເບິດແຫຼະ FC ເພິ່ນກະເວົ້າຢູ່ພີ່ນ້ອງເນາະ ຄືຕົວເຮືອນນະຍັງໃໝ່ຢູ່ ບ່າວຕ້າເອີຍ ວ່າຊັ້ນເນາະ ຍັງໄດ້ຢູ່ ຄະແນນມີແຜ່ນມີຝາມາໃສ່ ແຕ່ວ່າຝານີ້ແຫຼະພີ່ນ້ອງເນາະ ມັນບໍ່ມີຝາ ແຕ່ວ່າຍາມນີ້ຄັກອີກດອກ ມັນນອນເຢັນເນາະ. ໂດຍ. ແຕ່ຍາມຝົນຍາມໜາວນີ້ ໂອ້ຍເນາະ. ປົບແລ້ວວ່າ ປົບໄປຢູ່ເຮືອນໝູ່ແລ້ວ ຖືກຕື່ນກໍປົບແລ້ວ. ໂອ້ ເຈົ້າກໍປົບຟ້າປົບຝົນກັນບໍ່? ແມ່ນ ປຸກລູກກໍຖືກກໍຖືແລ້ວ ຂ້ອຍຢ້ານ ຢ້ານ. ຖືກຕື່ນກໍໄດ້ປົບແລ້ວ ປົບແລ້ວໄປຫານັ່ງເຮືອນໝູ່ແລ້ວ. ເພາະມັນພະເນາະ ມັນພະ ມັນສາດໃສ່ຜ້າຫົ່ມ ມັນໄກວໄດ້ບ່າ. ໂອ້ ໂຕນຕ່າງກັນດອກນັ້ນເລີຍ. ໂອ້ ຜ້າຫົ່ມແພປົກປິວຊະນະເນາະ. ໂດຍ. ວ່າແລ້ວພີ່ນ້ອງເອີຍເນາະ ທາງເອື້ອຍເນື້ອລາວ ທາງບ່າວຕ້າເອງເນາະ ກະຍັງບໍ່ໄດ້ມີຂ່າວດີມາແຈ້ງມາບອກລາວພີ່ນ້ອງເອີຍ. ກຳລັງເປັນເທື່ອທີສອງນີ້ເນາະ ທີ່ໄດ້ພົບໄດ້ເຈີກັບທາງເອື້ອຍລາວພີ່ນ້ອງເອີຍ. ທາງທີມງານກໍບອກແລ້ວພີ່ນ້ອງເນາະ ບ່າວແສນ ບ່າວຈິດ ເຂົ້າມາເດີວ່າຊັ້ນເນາະ ຢ້ານວ່າຢາກຖ່າຍເອື້ອຍລາວພີ່ນ້ອງເນາະ. ບາງທີເອື້ອຍລາວໂຊກດີພໍໄດ້ຮັບການຊ່ວຍເຫຼືອ ບໍ່ວ່າຜູ້ໃຫຍ່ທາງໃດກໍແລ້ວແຕ່ ພີ່ນ້ອງກໍດີໃຈນຳເນາະ. ຢ່າງເຊັ່ນສາວແນັດມື້ນີ້ແຫຼະ ລາວກໍໄດ້ຮັບການຊ່ວຍເຫຼືອຈາກຜູ້ໃຫຍ່ທາງນ້ອງບີ້ ພີ່ນ້ອງເນາະ. ເພິ່ນມາຊ່ອຍ ເພິ່ນມາຊ່ອຍຈັ່ງໃດ ຄືໄດ້ຍິນຂ່າວວ່າມາຊ່ວຍເປັນແນວຢູ່ແນວກິນ ແລ້ວກະເງິນແດ່ຈຳນວນໜຶ່ງ ພີ່ນ້ອງເນາະ. ເອົາ ດີໃຈນຳ. ສ່ວນສາວແນັດ ສ່ວນສາວເນື້ອລາວນີ້ກໍຫ້ວຍເນາະ ຖ້າເປັນໄປໄດ້ກໍ ໂອ້ຍ ໄດ້ນ້ຳນີ້ແຫຼະລາວວ່າ. ສາວແນັດກໍຂາດນ້ຳ ສາວເນື້ອກໍອຶດຄືກັນບາດນີ້. ເຮັດຈັ່ງໃດລະເຮົາ ຄືນນີ້ຝັນດີຫຍັງຢູ່ບໍ່ລະ? ບໍ່ໄດ້ຝັນ. ໂອ້ຍເນາະ ແລ້ວແຫຼະ ຄິດແຕ່ໃດ ຄິດແຕ່ນຳຄວາຍລືມຮອດຝັນ. ໂດຍ. ແບບຄິດອຸກຄິດອັ່ງຢູ່ບໍ່ເອື້ອຍ ອຸ້ມລູກອຸ້ມເຕົ້າ? ຍັງບໍ່ເຈັບອີກ. ແນວນີ້ແຫຼະພີ່ນ້ອງເອີຍ. ບ່າວຕ້າກໍມີລູກນ້ອຍກັນພີ່ນ້ອງເນາະ ກໍເລີຍເຂົ້າໃຈຢູ່. ນີ້ນະ ໄປໃສກໍອຸ້ມໄປນຳ. ເຮົາບໍ່ມີຜູ້ເບິ່ງໃຫ້ເນາະ. ແມ່ນ. ເຮົາບໍ່ມີຜູ້ເບິ່ງໃຫ້. ໂດຍ. ຖ້າວ່າມີພໍ່ມີແມ່ວ່າເຮົາຝາກໄວ້ຊີ້ນະ ຂີ່ລົດຕາກແດດກໍອຸ້ມໄປພີ່ນ້ອງເອີຍ. ບໍ່ໄດ້ແຫຼະ ເພິ່ນຖືກໃຈເອື້ອຍນ້ອງ ບໍ່ຖືກໃຈລູກຜົວເຂົາ. ແມ່ນຄວາມເຈົ້າ ແມ່ນຄວາມເຈົ້າ ມັນກະຄອບຄົວໃຜຄອບຄົວມັນແລ້ວ. ໂດຍ. ເຮັດນະ ຖືກໃຈຜູ້ໜຶ່ງ ບັດຜິດໃຈຜູ້ໜຶ່ງ. ແມ່ນ. ເຮົາກະແນວນີ້ແຫຼະ. ແມ່ນ. ຕາມພາສາເຮົາແຫຼະ. ໂດຍ. ເອົາໄປຊີ້ແຫຼະມັນງ່າຍ. ໂດຍ. ຈັກຊິເຮັດແນວໃດເນາະເອື້ອຍເນາະ. ໂດຍ. ບັດຜູ້ໃຫຍ່ໄຄແດ່ພີ່ນ້ອງເອີຍ ຍັງວ່າໄປຫຼິ້ນ ໂດຍ ໄປຫົວຍັງເປັນແຫຼະ ນີ້ແຫຼະຜູ້ນ້ອຍ ປີຈັກເດືອນກໍເຈົ້າ? ປີ 3 ເດືອນ. ປີ 3 ເດືອນ. ເອີຍ ໂດຍ ກວ່າຈັກ ຫຼືວ່າປີ ຫຼືຈັ່ງໃດເນາະ ຫຼືວ່ານ້ອງເພິ່ນຄົນໂຕ ເປັນຄົນນ້ອຍ. ປີປາຍພີ່ນ້ອງເອີຍ. ໂດຍ. ປີປາຍ ແບບເຮົາອອກແດດອອກຫຍັງດຸແລ້ວ ສີຜິວແກ່ເດ້ເນາະ. ໂດຍ. ຄືຜູ້ໃຫຍ່ເດ້ພີ່ນ້ອງ. ຄີງບໍ່ໄດ້ຮ້ອນຕິເອື້ອຍ? ບໍ່. ຢ້ານ ບໍ່ ອັນ ຢ້ານວ່າແບບພາອອກແດດອອກຫຍັງ ຢ້ານນ້ອງເພິ່ນເປັນໄຂ້ຂຶ້ນສູງ ຢ້ານຊັອກ ຢ້ານຫຍັງຊີ້ນະ ອັນຕະລາຍເດ້. ບໍ່ໄດ້ຮ້ອນ ເປັນຫວັດ. ເພາະວ່າ FC ເພິ່ນວ່າ ໂອ້ຍ ເບິ່ງສີໜ້ານ້ອງເພິ່ນຄືເສົ້າໆ ບໍ່ແມ່ນເປັນໄຂ້ບໍ່ ບ່າວຕ້າ ວ່າຊັ້ນ. ບໍ່ສຳບາຍ. ບໍ່ສຳບາຍແຕ່ມື້ເຈົ້າມາ. ກິນເຂົ້າກັບຫຍັງຊັ້ນມື້? ຍັງບໍ່ກິນເຂົ້າທ່ຽງ. ຍັງບໍ່ໄດ້ກິນເຂົ້າທ່ຽງຢູ່. ໂດຍ. ເອີຍເນາະ ບ່າວຕ້າກໍ ຫາກິນກໍລູກວາງໃຫ້ກໍແລ້ວວ່າ. ນ້ອງເຂົາຢາກຫຼິ້ນ ເຂົາກໍວຸ່ນວາຍ ຈັກເປັນໄປ. ບໍ່ ຍັງແບບຊ່ຳນີ້ນະ ມັນຍັງບໍ່ຈັກແບບວ່າ ໂດຍ ນູ້ນນີ້ນັ້ນດອກພີ່ນ້ອງ ຍັງມີແຕ່ຢາກຫຼິ້ນຢາກກິນນັ້ນແຫຼະ ເດັກນ້ອຍຊ່ຳນັ້ນນະ. ໂດຍ. ກໍໄດ້ກິນນຳເຂົາກາງຄືນແລ້ວເຂົາໄປກ້ານ. ເອົາ ກາງຄືນນະ ຊຸມເພິ່ນໄປກ້ານບໍ່? ໂດຍ. ເອີ ເປັນກ້ານຂຽດກ້ານຫຍັງແລ້ວເນາະ. ເອົາໄປກັດຂຽດກັດຈະລໍ ດຳນ້ຳຂຸມໃຊ່ປະ? ຍາມເຊົ້າກິນຂອງເຂົາແຫຼະ ກິນປາ ພໍໄດ້ກິນຢູ່ເນາະ. ກິນ ພໍໄດ້ກິນ ພໍໄດ້ນີ້ ເພາະວ່າລູກເຈົ້າຜູ້ກົກເຈົ້າຈັກປີກໍ? 11 ປີນີ້ 11 ປີ. ໂອ້ ລູກຜູ້ກົກ 11 ປີ. ໂດຍ. ໄດ້ແລ້ວພີ່ນ້ອງເນາະ ການກົບການຂຽດໄດ້ແລ້ວ. ໂດຍ. ຜູ້ທີສອງນີ້ ຜູ້ທີສອງນີ້ປະມານ 10 ປີນີ້ແຫຼະ. ໂມງ 10 ໂມງ 8 ແລ້ວເນາະ. ດຽວບ່າວຕ້າກໍຊິຂໍຖາມເອື້ອຍລາວເພີ່ມຕື່ມພີ່ນ້ອງເນາະ ເພາະວ່າມື້ນັ້ນບ່າວຕ້າກໍຍັງບໍ່ໄດ້ຖາມນີ້ດອກ ພໍດີວ່າມີ FC ເພິ່ນເມັ້ນຢູ່ພີ່ນ້ອງເນາະ. ລູກຜົວເພິ່ນຢູ່ໃສບ່າວຕ້າວ່າຊັ້ນ ແຕ່ວ່າບ່າວຕ້າກໍຖາມຢູ່ ຄືວ່າຄົນບ້ານດຽວກັນເຈົ້າເວົ້າເນາະ. ຄົນບ້ານດຽວກັນ. ບ້ານນາແພງໃຫຍ່. ຈັ່ງໃດຈະຄືໄດ້ປະໄດ້ຮ້າງກັນ ແບບເພິ່ນໄປໄທບໍ່ ຫຼືວ່າເພິ່ນໄປເຮັດງານ? ເພິ່ນໄປໄທແບບ ໂອ້ ໄປຢູ່ເຮັດໄຮ່ເຮັດນາ ປະໄປເລີຍ ປະໄປເລີຍ ໄປກຸງເທບໄປເລີຍ. ແຕ່ຜູ້ນີ້ຍັງນ້ອຍພຸ້ນບໍ່? ຕິດເພິ່ນຫຼາຍແຕ່ອອກມາ. ໂອ້ ແຕ່ຄອດຜູ້ນີ້ແລ້ວກໍອັນຜົວກໍໄປໄທ. ຂ້ອຍຄອດນີ້ອອກມາແລ້ວ ອອກແຕ່ກຳແລ້ວເຂົາກໍໄປຝັ່ງໄທ. ຜົວໃຜຜົວຄືແລ້ວເຂົາກໍໄປ ຂ້ອຍກໍລ້ຽງລູກຄົນດຽວ. ໄປກໍ ແລ້ວເຂົາກໍບໍ່ຕິດຕໍ່ມາຫາຂ້ອຍ. ບໍ່ໄດ້ຕິດຕໍ່ມາ? ບາງຄຳກໍບໍ່ຝາກມາເລີຍ. ໂດຍ. ອໍ ບໍ່ໄດ້ໃຊ້ເງິນໃຊ້ຫຍັງນຳຜົວຊ້ຳ? ບໍ່ໃຊ້ ເພິ່ນກໍບໍ່ຝາກມາໃຫ້ ເພິ່ນກໍບໍ່ໂທມາໃຫ້. ບັດຕອນປະເດຊະ ເພິ່ນກໍໄດ້ຂຶ້ນມາຢູ່ບໍ່? ເພິ່ນບໍ່ຮູ້ເລື່ອງ ຂ້ອຍກໍບໍ່ຮູ້ນຳລະ. ບໍ່ ແບບວ່າເພິ່ນຫັ້ນນະ ແບບໄດ້ຂຶ້ນມາປະມາຮ້າງກັນ ຈີກໃບນ້ຳຕານສັນກົມຮຽບຮ້ອຍບໍ່ກັບເຈົ້າ? ເພິ່ນວ່າຂຶ້ນມາແລ້ວກໍ ແບບວ່າເພິ່ນໄປເລີຍຫັ້ນນະ. ເອີ ມີໂທເວົ້າວ່າ ເອີ ເຮົາເລີກລາກັນຊື່ໆ. ໂດຍ. ເອີ ເອົ້າ ແຕ່ວ່າຍັງບໍ່ໄດ້ຈີກໃບສັງ ບັດເພິ່ນກັບຄືນມາ ເພິ່ນຢາກມາເດ້ຊະ. ເອົາ ເອົາຂ້ອຍ. ເອີ ຖ້າເພິ່ນຄືນມານີ້ບໍ່ເອົາ? ເອົາ ແບບເພິ່ນຊິຄືເກົ່າ ເພິ່ນກໍບໍ່ຮັກຄືເກົ່າ. ໃຫ້ເພິ່ນໄປເລີຍ. ເພາະວ່າຈິດໃຈຄົນເຮົາຖ້າມັນໄດ້ປ່ຽນແລ້ວເນາະ. ໂດຍ. ຖາມມາຫັ້ນ ລາວຄືຊິບໍ່ມາເລີຍ. ຜ່ານມາໄດ້ຈັກປີແລ້ວ? ເປັນປີປາຍແລ້ວ. ອໍ ປີປາຍແລ້ວ. ໂດຍ. ອໍ ຖາມມາຄືເພິ່ນຊິບໍ່ມາ. ຢາກໄປຫຼາຍກວ່າ. ໂທຫາຢູ່ບໍ່? ເອົ້າ ໄດ້ໂທຫາຢູ່ບໍ່? ເຂົາກໍໂທ. ມີໂທລະສັບເຂົາກໍໄປໂທ. ໄປໂທຫາ. ເພາະວ່າເວົ້າກັນລົມປາກຊື່ເດ້ນີ້ພີ່ນ້ອງເນາະ ເວົ້າວ່າປະນີ້. ລົມປາກ. ແຕ່ວ່າເພິ່ນຍັງບໍ່ໄດ້ຂຶ້ນມານີ້ເນາະ. ໂດຍ. ເອີ ແຕ່ວ່າແຈ້ງໃຫ້ຜູ້ໃຫຍ່ເພິ່ນຮັບຮູ້ຮຽບຮ້ອຍແລ້ວ. ໂດຍ. ໂອ້ ບໍ່ແມ່ນຫຍັງດອກພີ່ນ້ອງເນາະ ກໍຊິຖາມໃຫ້ມັນລະອຽດນະ ຢ້ານວ່າ ໂອ້ ຜູ້ເປັນຜົວລາວກໍເບິ່ງຢູ່ຊີ້ນະ ວ່າ ເອົ້າ ໄອ້ຂ້ອຍຄືວ່າຍັງບໍ່ໄດ້ປະຊີ້ນະ ເຈົ້າຄືວ່າປະ. ໂອ້ ຖືວ່າເພິ່ນເປັນຝ່າຍໄປເນາະ. ໂດຍ. ເນາະ ແນວນີ້ແຫຼະພີ່ນ້ອງເອີຍ ມັນບໍ່ແມ່ນນິງ ບໍ່ແມ່ນແນນ ບໍ່ແມ່ນຄູ່ກັນ ແລ້ວກະ ໂດຍ ລູກສາມລູກສີ່ ແລ້ວກະຮອດຍາມຮອດຄາວມັນແລ້ວກໍໄປ. ໂດຍ. ເສຍໃຈຢູ່ບໍ່ເອື້ອຍ? ເສຍໃຈເດ້. ເສຍໃຈເນາະ. ໂດຍ. ໃສ່ເພິ່ງຜົວກໍບໍ່ໄດ້ໃສ່. ແຕ່ວ່າດຽວນີ້ມັນກໍເລີ່ມທຳໃຈໄດ້ແຫຼະເນາະ ຊິນແຫຼະ. ມັນດົນແລ້ວຂ້ອຍ ຖືວ່າເກັ່ງເດ້ເອື້ອຍລາວ ພີ່ນ້ອງເນາະ ເກັ່ງ ເກັ່ງ ເກັ່ງ. ເຮັດວຽກນຳ ລ້ຽງລູກຜູ້ດຽວສີ່ຄົນ ພີ່ນ້ອງເອີຍເນາະ ໂດຍທີ່ແບບບໍ່ມີເສົາຫຼັກຄອບຄົວ ໂດຍທີ່ແບບ ໂດຍ ບໍ່ມີຜູ້ໃດສົ່ງເງິນສົ່ງຄຳໃຫ້ພີ່ນ້ອງ ແຖມພໍ່ແມ່ກໍເສຍແລ້ວພີ່ນ້ອງເນາະ. ໂອ້ ເກັ່ງ ຍອມຮັບວ່າເກັ່ງ. ລູກກໍໄປຫາຂີ້ສີແລ້ວບ່າວ. ໄດ້ເທົ່າລູກກໍມາໃຊ້. ກໍໄດ້ຊື້ໝາກພິກ. ແຖມຊ່ວງນີ້ເຂົ້າຍາກໝາກແພງ ຖືວ່າສຸດຍອດເລີຍ. ໂອ້ ຄັກ ຖືວ່າຍອມໃຈເຈົ້າ ຍອມໃຈເຈົ້າ ຖືວ່າເກັ່ງແຫຼະ. ແຕ່ຂະໜາດຜູ້ແບບວ່າ ເອີ ໄປຫາໄດ້ນີ້ໄດ້ ກໍຍັງແບບຊິບໍ່ທົ່ວບໍ່ທັນພີ່ນ້ອງເອີຍ. ໂດຍ. ທໍ້ບໍ່ເອື້ອຍ ທໍ້ບໍ່? ທໍ້ແລ້ວ. ທໍ້ ສູ້ໆ ດຽວທຸກຢ່າງມັນກໍຊິມີທາງອອກເອງມັນ. ໂດຍ. ແຕ່ກໍຍັງດີເທົ່າວ່າເອື້ອຍເພິ່ນນີ້ບໍ່ໄດ້ໄປຕິດໜີ້ຜູ້ນັ້ນຢືມຜູ້ນີ້ ພີ່ນ້ອງເອີຍເນາະ. ບາງຄົນ ໂອ້ຍ ພີ່ນ້ອງເນາະ ຂ້ອຍຢ້ານບໍ່ມີປັນຍາຫາ. ອັນນັ້ນແຫຼະ ວ່າຢືມຜູ້ນັ້ນຕິດໜີ້ຜູ້ນີ້ ອຸກໃຈເຂົ້າມາອີກ ຍາມໝູ່ມາທວງມານີ້ນະ. ໂດຍ. ໃຄຢູ່ ມີພິກກິນພິກ ມີເກືອກິນເກືອ ຄືເພິ່ນວ່າແຫຼະ. ບໍ່ມີກໍຢູ່. ບໍ່ມີກໍຢູ່. ຖ້າວ່າຖາມວ່າ ໂອ້ ເອື້ອຍເພິ່ນເປັນຫຍັງຄືບໍ່ໄປຫາເງິນ? ໂດຍ. ບ່າວຕ້າວ່າລູກລາວຍັງນ້ອຍຢູ່ ພີ່ນ້ອງ. ໂດຍ. ເຂົ້າໃຈຢູ່. ໂດຍ. ຖ້າວ່າຊິປະໄວ້ນຳພີ່ນ້ອງ ກໍຄືຈະເວົ້າແຫຼະ. ໂດຍ. ເພິ່ນກໍມີຄອບມີຄົວຂອງເພິ່ນແຫຼະ ຢ້ານ ໂດຍ ຖືກໃຈພີ່ນ້ອງ ບັດຢ້ານບໍ່ຖືກໃຈ ລູກຜົວເພິ່ນເນາະ. ໂດຍ ອັນນີ້ກໍຍັງ ອັນນີ້ກໍແບບເອື້ອຍລາວຄິດ ພີ່ນ້ອງເອີຍ. ໂດຍ ໂອ້ ລູກທັງວ່າສີ່ຄົນເນາະ ຊິໄປປະໄວ້ກັບເພິ່ນ ບັດຍັງບໍ່ໄດ້ມີຜູ້ໃຫຍ່ຊ້ຳບາດນີ້. ໂດຍ 11 ຄົນຫັ້ນນະ. ເອົາແມ່ນ 10 ຫາງ ຫຼື 11 ປີ ຜູ້ກົກກໍໄດ້ ພີ່ນ້ອງເນາະ. ສ່ຳນັ້ນຍັງບໍ່ໄດ້ຫຍັງພໍລຶກໄດ໋ ພີ່ນ້ອງເນາະ. ໂດຍ ຍັງລ້ຽງລູກ ຍັງລ້ຽງນ້ອງບໍ່ຫຸ້ມໄດ໋ ຖ້າວ່າບໍ່ມີຜູ້ໃຫຍ່ບອກ. ໂດຍ ແຕ່ຖ້າຄືຊິໄປກໍແນມເບິ່ງສະພາບເຮືອນຊານ ພີ່ນ້ອງເນາະ ບໍ່ແໜ້ນບໍ່ນຳ. ໂດຍ ບັດນີ້ປ່ອຍໃຫ້ລູກນອນສີ່ຄົນ ມັນກໍໂພດ ພີ່ນ້ອງເອີຍ. ໂດຍ ບັດນີ້ຖ້າຊິໄປຫາແຖວບ້ານເຮົາກໍຄືເຈົ້າເວົ້າຫັ້ນແຫຼະເນາະ. ໂດຍ ຊິຫາຫຍັງ ຈັກຊິຫາ ບໍ່ນັ້ນກໍຕໍ່ໄຂ່ມົດແດງ ວ່າຂຸດກະປູກະແປ້ງໄປຊັ້ນແຫຼະ. ແມ່ນ ປ່າອ້ອຍກໍຈັກຢູ່ທີ່ໃດ ໄກກະເດາະ. ໄປ ຄັນສົມມຸດເມືອຕັດຢູ່ບ້ານ ເພື່ອບຸນມາຫາລູກ. ຄ່ຳ ຄ່ຳ ໄດ້ງ່າຍຂອງຂ້ອຍ ອາບນ້ຳ. ເຂົ້າໃຈຢູ່ພີ່ນ້ອງເນາະ. ໂດຍ ແຕ່ທີນີ້ໄປເຮັດງານຢູ່ທາງອື່ນທາງໄກ ມັນກໍຕ້ອງໄດ້ຮຸບໄດ້ຫອບລູກໄປນຳ ພີ່ນ້ອງເນາະ. ອົດເອົາແຫຼະເອື້ອຍເອີຍເນາະ. ໂດຍ ອົດເອົາ ຖ້າວ່າບຸນວາສະໜາເຮົາມີເນາະ. ໂດຍ ກະຖ້າມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍກະສາທຸ ພີ່ນ້ອງເອີຍເນາະ ດີມົກດີໃຈນຳ. ໂດຍ ເຮັດຈັ່ງໃດ ຄົນເຮົາຕົ້ນທຶນຊີວິດມັນບໍ່ສ່ຳກັນ ພີ່ນ້ອງເອີຍ. ແຕ່ລະຄົນກໍດີ້ນລົນພໍໃຜພໍລາວ. ຢ່າງໜ້ອຍແດດອ່ອນພຸ້ນແຫຼະ ໄປຕັກນ້ຳບ່ອນເວົ້າພຸ້ນແຫຼະເນາະ. ໄປຕັກນ້ຳ. ຫາພື້ນອຸ້ມລູກໄປນະເບິ່ງນີ້. ໂອ້ຍເນາະ ເຈົ້າແລ້ວໄປຫາງົວຫາຄວາຍກໍອຸ້ມໄປນຳເທົ່າໃດ ພາຍລູກອຸ້ມພື້ນ ພີ່ນ້ອງ ບໍ່ຢາກຄິດສະພາບເລີຍແບບ ໂດຍ ເອົາໂລນໂຕນເຕ້ນເນາະ. ໂດຍ ກໍມັນຍັງທໍ່ວ່າມັນບໍ່ໃກ້ຮ້ານເຂົ້າຕົ້ມຂະໜົມ ພີ່ນ້ອງເອີຍ. ຖ້າວ່າມີຮ້ານເຂົ້າຕົ້ມຂະໜົມມາຂາຍໃກ້ນີ້ ພໍແຮງໜ້ອຍ ແມ່ ແມ່ ໂອ້ຍ ຜູ້ເປັນແມ່ນີ້ ໂດຍ ເປັນອື່ນແຫຼະ ບໍ່ແມ່ນວ່າບໍ່ຢາກໃຫ້ລູກໄດ້ກິນໄດ໋. ໂດຍ ຢາກໃຫ້ລູກໄດ້ກິນຢູ່ ແຕ່ວ່າມັນບໍ່ມີຊີ້ນະ. ໂດຍ ບີບແລ້ວ ບີບຫົວໃຈແລ້ວ ພີ່ນ້ອງເນາະ. ໂດຍ ແຕ່ລູກກໍບໍ່ໄດ້ສໍ້ຕິເອື້ອຍ? ບໍ່ ກໍທຳມະດາຢູ່ເນາະ. ໂດຍ ທຳມະດາ ທຳມະດາ. ສໍ້ແຕ່ໂຕນ້ອຍນີ້ແຫຼະ. ຜູ້ນີ້ເນາະ ນາງແອກ. ໂດຍ ລູກຂ້ອຍກໍແອກຄືກັນແຫຼະ ລູກຂ້ອຍກໍຍັງຊ່ຳນີ້ແຫຼະ ລູກຂ້ອຍກໍນ້ອຍໆ ຄວາມດື້ນີ້ແຫຼະ. ຄວາມດື້ ຄ່ຳມາແລງມາໄຫ້ຫາແຕ່ແມ່ເຖົ້ານັ້ນກໍໄດ້. ໂດຍ ໄປຢູ່ພີ່ນ້ອງເອີຍເນາະ ມື້ນີ້ຫຼັບແລ້ວມື້ນີ້ ຈັກແມ່ລາວຊິອຸ້ມໄປຮອດໃສແລ້ວ. ພຸ້ນແຫຼະ ແຖວທົ່ງແຖວທ່າພຸ້ນແຫຼະເນາະ. ນົມປ໋ອງນົມຫຍັງກໍແບບເພິ່ນກໍກິນຢູ່ບໍ່? ກິນ ຍັງກິນນົມເຈົ້າຢູ່ບໍ່? ກິນນົມຂ້ອຍເອງ. ອໍ ແບບນົມກ່ອງກໍກິນຢູ່ ກິນຢູ່ເນາະ. ໂດຍ ດີແລ້ວພີ່ນ້ອງເນາະ ຊື້ນົມຕິດລົດມາຢູ່ມື້ນີ້. ໂດຍ ຍັງຕິດໜີ້ທໍ່ຊີ້ນແຫ້ງນ້ອງລາວແຫຼະພີ່ນ້ອງ. ໂດຍ ວ່າບ່າວຕ້າກັບນີ້ນະເນາະ ມາພໍ້ກັບນ້ອງບີເພິ່ນຢູ່ນີ້. ໂດຍ ຢູ່ບ້ານອັນທາງເຂົ້າມານີ້ພີ່ນ້ອງ ນ້ອງເພິ່ນເລີຍຊວນເຂົ້າມາ ກໍເລີຍບໍ່ໄດ້ແວະໄປຕະລຸມຕະຫຼາດພີ່ນ້ອງເອີຍ. ພຸ້ນແຫຼະ ຍັງຊິໄດ້ເຂົ້າມາເລື້ອຍອີກດອກພີ່ນ້ອງເນາະ. ຍັງຊິໄດ້ເຂົ້າມາເລື້ອຍຢູ່ ຄືວ່າແຫຼະ ຕອນນີ້ກໍ 3 ໂມງແລ້ວພີ່ນ້ອງເອີຍ ຢ້ານເອື້ອຍລາວຟ້າວໄປຫາຄວາຍຫາຫຍັງ. ໂດຍ ຄ່ຳມັນມືດ. ໂອ້ ໄປຊະເອື້ອຍ ໄປເນາະ ຢ້ານມັນຄ່ຳເຈົ້າຊີ້ນະ. ໂດຍ ເຈົ້າຊິໄປທາງນັ້ນບໍ່? ໄປທາງນັ້ນ. ເອີ ໄປຊະ ພໍດີລະໄປ ເອົານົມໃຫ້ນ້ອງເພິ່ນກ່ອນພີ່ນ້ອງເນາະ. ພຸ້ນລະ ລາວກໍຊິອອກໄປທົ່ງພຸ້ນລະພີ່ນ້ອງເອີຍ ເພາະວ່າເມື່ອວານນີ້ເຫັນແລ້ວລາວວ່າ ບໍ່ໄດ້ມັດ ບໍ່ມີເຊືອກບໍ່? ບໍ່ແລ້ວ ບາດແກະເຊືອກ. ໂອ້ຍເນາະ ບໍ່ມີເຊືອກມັນລາວວ່າ ແກະເຊືອກ. ໂອ້ ຍາມນີ້ແຫຼະ ມັນຮ້ອນແລ້ວມັນໄປຢູ່ແຕ່ຕາມສາຍນ້ຳໄດ໋ພີ່ນ້ອງເນາະ ເປັນຄວາຍເປັນຫຍັງນະ ໄປເປັນຕາມສາຍນ້ຳສາຍໃນ. ໂດຍ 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 ສູ້ໆ ເອື້ອຍ ສູ້ໆ. ໄປຫາຄວາຍເພິ່ນລະພີ່ນ້ອງເອີຍ. ນີ້ແຫຼະເນາະ ແດດມຽງໆ ຈັກລາວຊິໄປທາງໃດ ລາວກໍໄດ້ ຈັ່ງວ່າ ເປັນກຳລັງໃຈໃຫ້ລາວພີ່ນ້ອງເນາະ. ຈັ່ງໃດກໍຂອບມົກຂອບໃຈຫຼາຍໆ ທີ່ເຂົ້າມາເບິ່ງມາຊົມ ແລ້ວກໍບໍ່ກົດຂ້າມໂຄສະນາເນາະພີ່ນ້ອງເນາະ. ກໍບາບລາວຢູ່ພີ່ນ້ອງເອີຍ ສົງສານລາວຢູ່. ເຮັດຈັ່ງໃດ ຈັ່ງໃດກໍ ເປັນກຳລັງແຮງໃຈລາວເດີພີ່ນ້ອງເດີເນາະ. ເອົາ ທ້າຍຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.